ເນາະ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ກະໄດ້ສັນຍາກັບນ້ອງເດີມເນາະ ແຕ່ດົນແລ້ວ ບໍ່ແມ່ນສັນຍາດອກ ນັດນ້ອງເດີມວ່າຊິໄປເກັບຜັກກູດ ແຕ່ບໍ່ໄດ້ໄປຈັກເທື່ອເລີຍພີ່ນ້ອງ ເພາະວ່າເນື່ອງຈາກວ່າທີມງານເຮົາກະບໍ່ຄ່ອຍມີເວລາແດ່ ເພາະວ່າໄດ້ໄປງານນັດງານນີ້ ງານນັດງານນີ້ເນາະ. ແຕ່ວ່າມື້ນີ້ກະຈຳເປັນຕ້ອງໄດ້ໄປເນາະ ທາງນ້ອງເດີມກະວ່າງແດ່ເນາະ ເນາະ. ສະບາຍດີເນາະ. ສະບາຍດີ ສະບາຍດີ ອາຕູນ ອ້າຍແຈັບ ອ້າຍແຈັບ. ຊິພາໄປໃສນີ້? ພາໄປເກັບຜັກກູດ. ເອົາແຮງເດີ ກ້ອງອ້າຍບໍ່ໄດ້ຍິນ ຫຍັບມາ ເຂົ້າກ້ອງ ຫຍັບມາເລີຍ ຫຍັບມາເລີຍ ຫຍັບເຂົ້າໃກ້ເລີຍ. ຊວນກັນໄປຫາຜັກກູດ. ຜັກກູດເນາະ. ໂດຍ. ໄກບໍ່ ບ່ອນຊິໄປນະ? ບໍ່ ບໍ່ໄກ. ຢູ່ຫ້ວຍທອນ. ຢູ່ ບໍ່ໄກປານໃດ. ຢູ່ກັບບ້ານນີ້ບໍ່? ໂດຍ ໂດຍ. ແລ້ວໝັ້ນໃຈບໍ່ວ່າມີຢູ່ຜັກກູດຫັ້ນ? ມີ. ມີ. ບໍ່ຢ້ານຄົນອື່ນມາລັກກ່ອນບໍ່? ຖ້າສົມມຸດໄປແລ້ວບໍ່ມີຜັກກູດເຮັດຈັ່ງໃດ? ອັນ ບໍ່ແນ່ໃຈວ່າ ມີແຕ່ໄປເກັບຜັກກູດບໍ່? ບໍ່ມີແນວອື່ນບໍ່? ແບບຫອຍຫຍັງບໍ່ມີບໍ່? ຫອຍມັນບໍ່ອອກດອກ ແນວມັນບໍ່ ໂອ້ ຄັນມັນແດດນີ້ ມັນບໍ່ແດດເນາະ. ໂດຍ. ຄັນແດດນີ້ຫອຍອອກ. ໂດຍ. ອໍ ເນາະ ຫອຍບ້ານນີ້ຕາກແດດພີ່ນ້ອງເອີຍເນາະ. ເອົາ ໂອເຄ ບໍ່ເວົ້າຫຼາຍຢາຍຫາງ ໄປ ພາອ້າຍໄປເລີຍ ໄປ ແຂກໄປ. ໂອເຄ ຄືເກົ່າພີ່ນ້ອງເອີຍ ກະມາກັບທີມງານ ກະນ້ອງເດີມ ນ້ອງເດີມ ນ້ອງຊິມ ແລ້ວກະບ່າວເຈັບພີ່ນ້ອງ. ເອົ້າ ສະບາຍດີບ່າວເຈັບ. ໂດຍ ສະບາຍດີ. ເຮັດຫຼໍ່ແທ້ມື້ນີ້ ເຮັດຫຼໍ່ແທ້. ຮ້ອນ ຮ້ອນບໍ່? ຮ້ອນແຕ່ໃສ່ແວ່ນຕາ. ເອົ້າ ໃສ່ແວ່ນຕາກັນແດດ. ຈັ່ງໃດ ຊິໄປໃສນີ້? ນ້ອງໆເພິ່ນວ່າຢາກໄປເກັບຜັກ ເຮົາກໍເລີຍຢາກໄປນຳຫັ້ນນະ. ໄປເກັບຜັກກູດ. ຢາກໄປຕິດຕາມວິຖີຊີວິດຂອງນ້ອງນະ. ອໍ ເນາະໆ ເອົາ ເປັນລາຍລະອຽດເປັນແນວໃດ ກໍຊິຖາມໄປເກັບໄປຈັກໜ້ອຍເນາະ. ໂດຍ. ໂອເຄ ໄປ. ໂອເຄ. ປາໂທ້ ບັນຍາກາດດີເນາະ ບ່າວເຈັບເນາະ. ແມ່ນໆ. ບັນຍາກາດດີ. ຮອດທົ່ງນາພີ່. ອີກດົນບໍ່ຊິຮອດ ນ້ອງເດີມ? ອີກດົນບໍ່ຊິຮອດ? ສະບາຍດີເດີ. ເນາະ ນ້ອງເດີມກັບນ້ອງຊິມ ພາໄປເກັບຜັກກູດພີ່ນ້ອງເອີຍ. ໜ້າຕາເປັນຈັ່ງໃດຜັກກູດ ກໍໄປຊົມໄປເບິ່ງນຳກັນເລີຍ. ໂອເຄ ໄປເຈີກັນຢູ່ຫ້ວຍເລີຍເນາະ ໄປ. ປາດ ພີ່ນ້ອງເອີຍ ຮອດແລ້ວ ຮອດຫ້ວຍແລ້ວ. ຮອດແລ້ວບໍ່? ຮອດແລ້ວບໍ່? ປູ້ ບັນຍາກາດດີເນາະ. ນ້ຳໃສພີ່ນ້ອງ. ປາດເນາະ ຊິໄປທາງໃດນີ້? ທາງລຸ່ມຫຼືທາງເທິງ? ໄປ ໄປ ໄປ. ໄປເລີຍ ໄປເລີຍ ໄປເລີຍ. ໂອ້ ເດີມແລ່ນເດີມນະ. ໄປ ໄປ ໄປ. ເອົາ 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 ໃສຜັກກູດ ອັນນີ້ເດ້ ຜັກອັນນີ້ກິນໄດ້ບໍ່? ນີ້ກິນບໍ່ໄດ້ເນາະ. ປາດ ອ້າວ ໄດ້ແລ້ວ ໄດ້ແລ້ວ. ປູ້ ນ້ອງເດີມ ໃສ່ເບິ່ງ ເບິ່ງ ຍໍຂຶ້ນເບິ່ງ. ໃສ່ ໂອ້ ປາດເນາະ ຜັກກູດໜ້າຕາເປັນແບບນີ້ພີ່ນ້ອງເນາະ. ໂອ້ ແບບວ່າເບິ່ງ ຊິຖາມນີ້ ໄດ້ອັນນີ້ ຕົວຢ່າງວ່າເຮົາໄດ້ຫຼາຍ ເຮົາຊິເຮັດແນວໃດ? ເຮົາເຮັດແນວໃດກິນບັດນີ້? ຕົ້ມກໍໄດ້. ຕົ້ມ. ໂດຍ ເຮັດ ລວກ ແນວໃດກໍໄດ້. ລວກຈ້ຳກັບແຈ່ວໄດ້ບໍ່? ໄດ້ ແລ້ວແຕ່ມັກກິນແບບໃດເຮັດ ແລ້ວແຕ່ມັກເນາະ. ມັກແບບໃດເຮັດແບບນັ້ນ. ເອົາ ໄປຊັ້ນ ຕໍ່ ໄປ ໄປ. ພີ່ນ້ອງເອີຍ ນ້ອງເດີມກຳລັງຍ່າງມາເກັບເນາະ. ນີ້ພີ່ນ້ອງເອີຍ ນີ້ກໍກິນໄດ້ ແຕ່ວ່າສ່ຳນັ້ນ ກິນໄດ້. ໂອ້ ພີ່ນ້ອງເອີຍ ຜັກກູດ. ນ້ຳຫ້ວຍນີ້ມີປາບໍ່? ມີ. ວ້າ ບໍ່ໄດ້ເອົາແຫມານຳເນາະ ບໍ່ເຈັບເນາະ. ບໍ່ມີແຫ. ເອົາມອງມານຳ. ມອງກໍບໍ່ມີນຳເດີ. ປາເນາະ ຫວານຈຽບເນາະ. ທາງມື້ນີ້ກໍບ່າວເຈັບກໍມາເກັບຜັກກູດຊ່ອຍນ້ອງເດີມ. ເອີຍ ຄວາມຫວານເນາະ. ວານນີ້ມັນບໍ່ມີຢູ່ໃສອີກແລ້ວ ພີ່ນ້ອງເອີຍ. ເບິ່ງ ໄປເບິ່ງນ້ອງຊິມ. ໄດ້ບໍ່? ໃສ່ເບິ່ງ ເບິ່ງ ໄດ້ໄວແທ້ເນາະ ໄດ້ຫຼາຍແລ້ວເນາະ. ໄປ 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 ເດີນທາງຕໍ່ ເດີນທາງຕໍ່ເນາະ ພີ່ນ້ອງເນາະ. ນີ້ຄືພາບບັນຍາກາດຢູ່ບ້ານໜອງເດີມ ກະທຳມະຊາດດີພີ່ນ້ອງເນາະ. ທາງຫຼັງບ້ານກໍເປັນທົ່ງນາທົ່ງໄຮ່ພີ່ນ້ອງເອີຍ ກະສົມກັບເປັນວ່າແບບບ້ານນານີ້ແຫຼະ ບ້ານນາພີ່ນ້ອງເອີຍ. ໄດ້ບໍ່ນ້ອງເດີມ? ບ່າວເຈັບມາຊ່ອຍດູ ແນວນ້ອງເດີມຂ້າມບໍ່ໄດ້. ໄປ ໄປ. ອໍ ເອົາເນາະທຸກຄົນເນາະ ກໍມີແຕ່ວ່າບ່າວຕູນກໍຊິຖ່າຍເປັນຊັອດເປັນຊັອດເອົາເດີ. ບາງເທື່ອວ່າຍັງໄກບໍ່? ບ່ອນທີ່ເຮົາຊິໄປຍັງໄກເນາະ. ໂອເຄ ມີແຕ່ວ່າບ່າວຕູນກໍຊິຖ່າຍເປັນຊັອດເປັນຊັອດເອົາເດີເນາະ. ເອົ້າ ໄປໃສນ້ອງເດີມ? ຊິໄປໃສ? ຜັກອີ່ຫຍັງເກາະ? ໄປໄດ້ບໍ່? ໄປໄດ້ບໍ່? ໄປ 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 ແກະເກີບກ່ອນ ປົດເກີບກ່ອນ. ປາດ ມັນເປັນເລນພີ່ນ້ອງເອີຍ ນີ້ ມັນຕີງເລີຍ. ອັນນີ້ແມ່ນຜັກອີ່ຫຍັງຄືນີ້? ພາສາລາວບໍ່ຮູ້ວ່າຜັກອີ່ຫຍັງເຂົາເອີ້ນ ແຕ່ວ່າກິນໄດ້ເນາະ. ກິນໄດ້. ເບິ່ງ ອ້າຍລອງດົມກິ່ນກ່ອນນະ. ໂອ້ ປາຣົວ ແຕ່ວ່າບໍ່ຮູ້ພາສາລາວເຂົາເອີ້ນຫຍັງ. ບ່າວຕູນກໍບໍ່ຮູ້ຊິເອີ້ນເນາະ ພີ່ນ້ອງເນາະ. ເອົ້າ ບ່າວຕູນກໍຢອກມາພີ່ນ້ອງເອີຍ. ໄດ້ບໍ່? ໄດ້ບໍ່? ລະວັງເດີ ລະວັງເດີ. ອັນນີ້ຜັກຫຍັງນີ້? ເຂົາເອີ້ນຜັກຫຍັງຫັ້ນ? ໝາກຕົວຣາ ຕົວຣາຣາ. ກິນໄດ້ເນາະ? ໄດ້. ບໍ່ເບື່ອເນາະ? ບໍ່. ດີໆໆ ໄປ. ໂອ້ ພີ່ນ້ອງເອີຍ ມີປາ. ໂອ້ ບ່າວເຈັບ ມີປາເດ້ຢູ່ນີ້ເດ້. ມາເທື່ອໜ້ານີ້ຊື້ມອງເນາະ ຊື້ມອງ. ອໍ ມີປາພີ່ນ້ອງເອີຍ ນີ້. ເນາະ ນີ້ກໍຄືພາບບັນຍາກາດຕອນແລງໆ ແລ້ວພີ່ນ້ອງເອີຍ ຢູ່ບ້ານໜອງເດີມເນາະ ຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ບັນຍາກາດກໍດີພີ່ນ້ອງເອີຍ ກະບັນຍາກາດຍາມນາ ບໍ່ແມ່ນ ບັນຍາກາດຍາມແລງຢູ່ບ້ານນາພີ່ນ້ອງເນາະ. ນີ້ຄືໝາຂອງນ້ອງເດີມ ຕົວໝາຂອງນ້ອງເດີມ. ທຸກຄົນເອີຍ ຕອນນີ້ນ້ອງເດີມກໍກຳລັງຍ່າງມາ ກຳລັງຍ່າງ ແລ້ວກໍມາຫາພີ່ນ້ອງ. ອ້າວ ໄປເລີຍ. ໂອເຄ ໄປ ໄປ. ຍັງດົນຢູ່ບໍ່ ຊິໄປທາງພຸ້ນບໍ່ນ້ອງເດີມ? ຍັງດົນເຕີບ. ດົນບໍ່? ໂດຍ. ຊິໄປຕໍ່ບໍ່ນີ້ ຫຼືວ່າຊິກັບໄປທາງໃດອີກ? ກັບໄປ ກັບຄືນ ເພາະວ່າໄປລົງຢູ່ລຸ່ມ ຢ້ານຄ່ຳມັນມືດເນາະ. ຢ້ານຄ່ຳມືດ. ໂດຍ. ແລ້ວພໍດີຢູ່ບໍ່ສ່ຳນີ້ກິນນີ້? ພໍດີແລ້ວ. ປ້າ ຄືກິນໜ້ອຍແທ້ ອາດຊິກິນນຳໄດ້ມື້ແລງນີ້ແຫຼະ. ໂດຍ. ຄັນຊັ້ນກໍໄປກັບຊັ້ນ. ໄປ. ໂດຍ. ເອົາ ນຳໜ້າກ່ອນເລີຍ ໄປ. ອຸ້ຍ ເນາະ ພີ່ນ້ອງເນາະ ນ້ອງເດີມພາມາຮອດພີ້ເນາະ ແຕ່ວ່າກໍໄດ້ຫຼາຍເຕີບເນາະ. ໄປ ໄປ ໄປ. ຖາມແດ່ນ້ອງເດີມ ນ້ອງແຕ່ງໂຕແບບນີ້ນີ້ ນີ້ລະວ່າຊຸດຫາກິນຂອງນ້ອງ ຫຼືຊຸດເຮັດວຽກຫັ້ນນະ ແບບນີ້ບໍ່? ເຮັດວຽກ ຊຸດຫາຂອງກິນກະໂຕນີ້. ມັນຊິບໍ່ຍາກບໍ່? ຊິບໍ່ເກະກະບໍ່? ບໍ່. ເບິ່ງນີ້ ໂຊະ ຍາກ ແຕ່ວ່າໃສ່ເລີຍ ເພາະວ່າເຮົາບໍ່ມີຊຸດຫຼາຍ. ອໍ ມີຊຸດບໍ່ຫຼາຍ. ໂດຍ. ເນາະ ກໍຄືຄວາມໝາຍຂອງນ້ອງເດີມ ຄືແບບ ຖ້າແມ່ນແຕ່ກີ້ເນາະ ຊຸດເຮັດວຽກກໍແມ່ນໂຕນີ້ ຊຸດໄປຫຼິ້ນກໍແມ່ນໂຕນີ້ ແມ່ນບໍ່? ໂດຍ. ເນາະ ເອົາ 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 ໄປ ໄປຊັ້ນ ໄປ ເນາະ. ນີ້ຄືນ້ອງຊິມ ພີ່ນ້ອງເອີຍ ນ້ອງຊິມກໍຄືໝູ່ນ້ອງຂອງເດີມເນາະ ກໍຄືຄັນທາງຝັ່ງໄທເພິ່ນຈະເອີ້ນວ່າເພື່ອນ ເພື່ອນຂອງນ້ອງເດີມ. ຢາກຖາມວ່າອາຍຸນີ້ສ່ຳກັນບໍ່ ເຈົ້າກັບນ້ອງເດີມ? ຂ້ອຍຈະສູງກວ່າ. ເອີ ເຈົ້າລື່ນກວ່າເນາະ. ໂດຍ. ແຕ່ວ່າດ້ວຍຄວາມວ່ານ້ອງເດີມບໍ່ມີໝູ່ ກໍເລີຍໄດ້ເຈົ້າເປັນໝູ່. ໂດຍ. ເອີ ພີ່ນ້ອງເນາະ ອາຍຸເຈົ້າຈັກປີແລ້ວ? ຂໍໂທດເດີ. 20 ປີ. 20 ປີບໍ່? ໂດຍ. ເອົ້າ ນ້ອງເດີມເດ້? ນ້ອງເດີມປະມານ 18 ປີ. ບໍ່ຕ້ອງປະມານເດີ ຄືວ່າໃນຄລິບເຫັນ 20 ປີຄືກັນ. ບໍ່ ລາວບໍ່ຮູ້ວັນເກີດ. ລາວບໍ່ຮູ້. ໂດຍ. ໂອ້ ຄືປະມານເອົາເລີຍເນາະ. ໂດຍ. ແນວໃດແທ້ນີ້ ສອງມາດຕະຖານແລ້ວພີ່ນ້ອງເອີຍ ບັດນີ້. ແຕ່ວ່າຄລິບກ່ອນໆນີ້ນ້ອງເດີມນີ້ 20 ປີພີ່ນ້ອງ ແຕ່ວ່າມື້ນີ້ນີ້ນ້ອງຊິມວ່າ 18. ເອີຍ ຈັກຊິເຊື່ອອັນໃດເນາະພີ່ນ້ອງເນາະ ກໍບໍ່ວ່າກັນ ອາຍຸກໍພຽງຕົວເລກ ເພິ່ນວ່າເນາະ. ກະເບິດຢູ່ໃນບ້ານນີ້ ນ້ອງເດີມຫຼິ້ນກັບໃຜແດ່? ມີແຕ່ຜູ້ດຽວຂ້ອຍ. ເອີ ເວົ້າແຮງໆເດີ ອັນ FC ບໍ່ໄດ້ຍິນ. ມີແຕ່ຜູ້ດຽວຂ້ອຍ ແຕ່ເພິ່ນໄປຫຼິ້ນນຳ. ໂອ້ ມີແຕ່ຜູ້ດຽວເຈົ້າເນາະ. ໂດຍ. ດຽວນີ້ບໍ່ໄດ້ພາລາວສູບກອກແລ້ວຕິ? ບໍ່. ເອີ ບໍ່ຕ້ອງພາເດີ ເຈົ້າລະບໍ່ຕ້ອງສູບຄືກັນເດີ. ໂດຍ. ຢ່າສູບຫຼາຍ FC ຊິເວົ້າໃຫ້. ເອົາ ຫຼາຍໆແລ້ວມາເບິ່ງແດ່ໃນຄຸໆ. ໂອ້ ກໍພໍໄດ້ກິນແລ້ວພີ່ນ້ອງເນາະ. ແລ້ວຊິເກັບຕໍ່ບໍ່ ຫຼືຊິເມືອ ຫຼືວ່າຊິພາພວກອ້າຍເມືອ? ເມືອກໍເມືອໄປ. ພີ່ນ້ອງເນາະ ກະມີຫຼາຍຢູ່ພີ່ນ້ອງ. ໄດ້ເທົ່າໃດນ້ອງເດີມ ຜົນງານ? ຫາຕະຫຼອດ. ໂອ້ ຜົນງານຂອງນ້ອງເດີມພີ່ນ້ອງ ມັນກະສົມກັບໜ້າຕາແລ້ວແນວນີ້. ຍິ້ມແດ່ ຍິ້ມແດ່. ເອີ ເອົາໄປເບິ່ງ ອາດຊິຖາມຈັກຄາວ. ປຶບ ປຶບ ປຶບ. ພວກນ້ອງມາຫາຢູ່ນີ້ຕະຫຼອດບໍ່? ຫຍັບເຂົ້າໃກ້ເບິ່ງ. ໂດຍ. ພວກນ້ອງມາຫາຜັກກູດຢູ່ນີ້ຕະຫຼອດບໍ່? ໂດຍ. ຕະຫຼອດເນາະ. ຕະຫຼອດ. ເນາະ ກະຄ້າຍໆແບບວ່າ ອັນນີ້ແມ່ນຂອງກິນທຳມະຊາດເລີຍ ບໍ່ໄດ້ຊື້. ໂດຍ. ບໍ່ໄດ້ລັກ. ໂດຍ. ຂອງກິນແບບນີ້ຄືບໍ່ໄດ້ຊື້ ແລ້ວກໍບໍ່ໄດ້ລັກ. ຖ້າຈະກິນຕ້ອງດຸ ຕ້ອງໝັ່ນ ຕ້ອງຂະຫຍັນເນາະ. ໂດຍ. ແນວນັ້ນຈຶ່ງໄດ້ກິນຂອງແຊບ. ຖືວ່າແຊບສຸດຢູ່ບ້ານນອກເຮົາ ແມ່ນຜັກແບບນີ້ ຜັກກູດ ໂດຍ ພີ່ນ້ອງເອີຍ ແຊບສຸດເລີຍ. ຜັກທີ່ບໍ່ໄດ້ຊື້ ບໍ່ໄດ້ຂາຍ. ໃຜຢາກເກັບກໍເກັບໄດ້ເນາະ. ໃຜຢາກເກັບເກັບໄດ້. ຂອງລວມບໍ່ນີ້? ຂອງລວມ. ໂດຍ. ໂດຍ. ໂອ້ ອັນນີ້ເນາະ ມັນເປັນທົ່ງເລີຍ. ກໍ ທຳມະຊາດ ທຳມະຊາດ ກໍຖືວ່າກໍເປັນການໂຊກດີ ໂດຍ ເນາະ ໂຊກດີ ໂຊກດີທີ່ພວກນ້ອງໄດ້ຢູ່ນີ້ ແລ້ວກໍມີບ່ອນຫາກິນແບບນີ້. ໂດຍ. ຄືຢູ່ບ້ານອ້າຍນະ ບ້ານເບົາຕຸນ ບ້ານເບົາເຈັບນີ້ ຫາຍາກເດ້ນີ້ເນາະ. ຫາຍາກ ຫາຍາກເລີຍຜັກກູດນີ້. ແຕ່ວ່າມີຢູ່ ແຕ່ວ່າໄປໄກ. ແມ່ນ ໄກ. ຄັນບໍ່ດຸແທ້ນະບໍ່ໄດ້ກິນດອກ. ແມ່ນ. ຄົນດຸໆພຸ້ນ ເຂົາໄປແຕ່ເຊົ້າພຸ້ນ ເຂົາມາຄ່ຳພຸ້ນຈຶ່ງໄດ້ກິນ ຢູ່ບ້ານພວກອ້າຍ. ແຕ່ວ່າບ້ານນ້ອງກໍໂອເຄໜ້ອຍໜຶ່ງ ເນາະ ນີ້ກໍຫຼັງບ້ານກໍໄດ້ກິນແລ້ວ. ມີແຕ່ວ່າເຂົ້າສານເນາະ ຄັນມີເຂົ້າສານກໍສະບາຍ. ແມ່ນ. ໂດຍ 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 ປະມານນີ້ແຫຼະພີ່ນ້ອງ. ເອົາ ແຕ່ວ່າໄປຊັ້ນ ພາກັນເມືອແຫຼະ ພາກັນເມືອ. ໂດຍ ໂດຍ ແລ້ວຊິໄປເບິ່ງວ່ານ້ອງໆຊິເຮັດເມນູຫຍັງ. ໂດຍ ຕິດຕາມຕອນຕໍ່ໄປ ຕິດຕາມຕອນຕໍ່ໄປ. ໂອເຄ ໂອເຄ. ໂອ້ ນ້ອງເດີມນີ້ຍິ້ມເລີຍເນາະ ພີ່ນ້ອງເນາະ. ບໍ່ວ່າກັນພີ່ນ້ອງ ໄປ ໄປ ໄປ. ນີ້ແຫຼະ ມັກຄວາມລຳບາກນັ້ນແຫຼະ ນີ້ໆ ມັກຄວາມລຳບາກນັ້ນແຫຼະພີ່ນ້ອງເອີຍ ນີ້ໆ ມັກຄວາມລຳບາກ. ໂອເຄ ທຸກຄົນເອີຍ ຕອນນີ້ກະກຳລັງພາກັນຍ່າງເມືອພີ່ນ້ອງເນາະ. ແຕ່ວ່າກ່ອນຊິຍ່າງເມືອກໍຊິແວະມາເບິ່ງ ນີ້ ໂຫດສຸດພີ່ນ້ອງເອີຍ. ນີ້ ທາງນີ້ເລີຍ ເຂົ້າໄດ້ບໍ່? ທາງນັ້ນເຂົ້າໄດ້ບໍ່? ໄດ້ ໄດ້ບໍ່? ໄປ. ປ້າ ພີ່ນ້ອງເອີຍ ບໍ່ເຈັບນີ້ສູ້ຊົນຂະໜາດ. ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍ. ໂອ້ ເອົາ ແປັບກ່ອນ ຊິຖາມຄວາມຮູ້ສຶກກ່ອນ. ໂອເຄ ມາ ນັ່ງກ່ອນ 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 ນັ່ງກ່ອນ. ຊິຖາມຄວາມຮູ້ສຶກບ່າວເຈັບກ່ອນ. ເອົາ ເຂົ້າຄຳຖາມແລກເລີຍເນາະ. ບ່າວເຈັບຮູ້ສຶກຈັ່ງໃດ ໄດ້ໄປເກັບຜັກກູດຄັ້ງແລກກັບນ້ອງເດີມ? ກະ ເວົ້າແຮງເດີ ທ້າທາຍດີພີ່ນ້ອງເນາະ ເພາະວ່າເຮົາກະບໍ່ເຄີຍເບິ່ງວ່າຄືນ້ອງເດີມຫັ້ນແຫຼະ ເຮົາບໍ່ຮູ້ວ່າເພິ່ນເຮັດກິນຫຍັງແດ່ ແຕ່ລະມື້ແຕ່ລະເວັນເພິ່ນເຮັດຫຍັງແດ່. ມື້ນີ້ກະເລີຍມາເຫັນ ເຮົາກະຮູ້ສຶກສົງສານນ້ອງເພິ່ນຢູ່ເນາະ. ຄັນແບບວ່າ ຄັນບໍ່ມີແບບນີ້ ນ້ອງຄືຊິອົດຫັ້ນນະ. ແມ່ນ ແມ່ນໆ ແຕ່ວ່າມັນກະມີທຳມະຊາດ ສ່ຳນີ້ກະພໍປະທັງຊີວິດຢູ່. ຕົວຢ່າງ ຍາມໃດບໍ່ມີເຂົ້າສານ ເຮົາກໍສາມາດມາເກັບຢູ່ນີ້ໄດ້ ເຮົາກໍກິນໄດ້ນະ ກິນແທນເຂົ້າກໍໄດ້. ປະມານນັ້ນແຫຼະພີ່ນ້ອງ. ຄິດຢູ່ບໍ່ອະນາຄົດນີ້ຊິໄດ້ມາເກັບຢູ່ນີ້? ໂອເຄ ຖ້າເບິ່ງ ຖ້າລຸ້ນນຳກັນພີ່ນ້ອງ ຖ້າລຸ້ນນຳກັນເນາະ. ຫວັງວ່າ ຫວັງວ່າ ຫວັງວ່າຊິໄດ້ເບິ່ງ ຫວັງວ່າຊິໄດ້ເບິ່ງເນາະ ແລະຊິໄດ້ມາເກັບ. ຫວັງວ່າ ຫວັງວ່າບ່າວເຈັບຊິມາເກັບຕະຫຼອດຢູ່ນີ້ຈັກໜ່ອຍເນາະ. ຄັນບໍ່ປີນີ້ກໍປີໜ້າ ປີເນີມ ປີຕື່ມພຸ້ນ ເຮົາບໍ່ທັນຮູ້ອະນາຄົດ. ເອົາ ໄປ ເນາະ ກະມີແຕ່ວ່າເກັບຜັກກູດຮຽບຮ້ອຍ. ໂອເຄ ແປັບໆໆ ຊິແທກເບິ່ງກ່ອນ ຊິທຽບເບິ່ງກ່ອນວ່າຂອງໃຜໄດ້ຫຼາຍ. ຂອງນ້ອງເດີມນີ້ແມ່ນອີສັງຫັ້ນ ຄືແບບກົກຄີງກົກຂາເນາະ. ຫຼາຍເຕີບ ຫຼາຍເດ້ ໄດ້ກິນອາຫານແລງເດ້ນີ້. ພໍດີ ນ້ອງເດີມໄດ້ໜ້ອຍດຽວ ນ້ອງເດີມໄດ້ໜ້ອຍດຽວ ໄດ້ຫຼາຍ ໄດ້ຫຼາຍ ຢູ່ໃນ ຢູ່ໃນ ຢູ່ໃນນີ້. ເພາະວ່າອັນນີ້ກໍກິນໄດ້ ອັນນີ້ກໍກິນໄດ້ ແຊບນີ້ ແຊບ ແຊບ ແຊບ. ເອົາ ຂອບໃຈຫຼາຍໆເດີນ້ອງໆເດີ ໄປ ໄປ ເມືອໄປ. ທີ່ມາຖ່າຍທອດວິຖີຊີວິດໃຫ້ທີມງານເຮົາໄດ້ເບິ່ງນຳກັນພີ່ນ້ອງເນາະ. ໂອເຄ ປະມານນີ້ແຫຼະພີ່ນ້ອງເນາະ. ນີ້ກໍຄືຄ້າຍໆຄືຊີວິດຈິງຂອງນ້ອງເດີມພີ່ນ້ອງເອີຍ. ກໍປົກກະຕິຂອງນ້ອງເດີມ ສຳລັບປົກກະຕິ ສຳລັບທຸກມື້ກໍບໍ່ໄດ້ທຸກມື້ພີ່ນ້ອງເນາະ. ກໍຄັນໄປທຸກມື້ມັນກໍ ມັນຂຶ້ນບໍ່ທັນຜັກກູດເນາະ ແມ່ນບໍ່? ມັນຂຶ້ນບໍ່ທັນຄັນໄປທຸກມື້ ແຕ່ກໍເວັ້ນແດ່ ເວັ້ນເວລາ ເວັ້ນວັນແດ່ເນາະ ພີ່ນ້ອງເນາະ. ຄືຄັນໄປທຸກມື້ມັນກໍຂຶ້ນບໍ່ທັນຜັກກູດເນາະ ເພາະວ່າຄົນເກັບກໍຫຼາຍແດ່ເນາະ. ກໍຕ້ອງໄປແບບວ່າ ຕົວຢ່າງ 3-4 ມື້ເທື່ອໜຶ່ງເນາະ ໄດ້ໄປເນາະ. ອັນນີ້ກໍຄືຊີວິດຂອງນ້ອງເດີມທີ່ໄດ້ ກໍຊິວ່າຈັ່ງໃດເນາະ ກໍຄືບ່ອນຫາກິນຫາຢາກຂອງເພິ່ນ ກໍຄືແມ່ນຄືບ່າວເຈັບເວົ້າເມື່ອກີ້ນີ້ ກໍອີ່ຕົນນ້ອງ ຖ້າບໍ່ມີບ່ອນນີ້ ນ້ອງຊິຫາກິນແນວໃດ? ສົມມຸດເນາະ ກໍຊິຫາກິນແນວໃດ? ຊິຊື້ນຳທຳມະຊາດ ຊິຊື້ນຳຕະຫຼາດກໍບໍ່ມີເງິນເນາະ. ໂດຍ ເນາະ ກໍມີແຕ່ອາໄສນຳທຳມະຊາດນີ້ແຫຼະເນາະ. ໂດຍ ບ່ອນທີ່ບໍ່ໄດ້ຊື້ ບ່ອນທີ່ບໍ່ໄດ້ລັກ ເຂົາເອີ້ນອັນນີ້ເນາະ. ໂດຍ ເພາະວ່າເປັນບ່ອນທີ່ສວນສາທາລະນະ ເອີ້ນບ່ອນທີ່ໃຜຫາກິນກໍໄດ້ ເພາະວ່າຂອງທຳມະຊາດເນາະ. ໂດຍ ມີຫຍັງຢາກເວົ້າໃຫ້ FC ຈັກໜ້ອຍໜຶ່ງບໍ່? ວ່າ ນີ້ ຢາກຂອບຄຸນ FC. ຢາກຂອບຄຸນໝົດສ່ຳນັ້ນ. ນ້ອງເດີມກໍຊິເມື່ອຍແຮງພີ່ນ້ອງເອີຍ. ໃຈບຸນ ຢາກຂອບຄຸນ. ເອົາ ໄປ ຊັ້ນໄປ ໄປ. ພີ່ນ້ອງເອີຍ ເນາະ. ໂອເຄທຸກຄົນ ສຳລັບເມື່ອກີ້ນີ້ກໍເປັນການໄປກັບນ້ອງເດີມກັບນ້ອງຊິມພີ່ນ້ອງເນາະ ກໍທັງສອງນ້ອງກໍພາທັງບ່າວຕູນ ແລ້ວກໍບ່າວເຈັບ ໄປເບິ່ງວິຖີຊີວິດທີ່ແບບວ່າ ທີ່ເຄີຍເຮັດແຕ່ລະເທື່ອຫັ້ນນະ ແບບໄປເກັບຜັກກູດ ໄປຫາກິນບໍ່ ບ່ອນທີ່ເພິ່ນບໍ່ໄດ້ຊື້ ບໍ່ໄດ້ລັກ ໝູ່ເອີ້ນເນາະ ເພາະວ່າເປັນບ່ອນນັ້ນ ຄ້າຍໆຄືສູນລວມເນາະ ກໍໄປເກັບຜັກກູດເນາະ. ໂອເຄ ສຳລັບຄລິບນີ້ກໍຊິຈົບຢູ່ບ່ອນນີ້ເລີຍເດີເນາະ. ກ່ອນອື່ນໝົດຕ້ອງຂໍຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ ແລ້ວກໍຂອບໃຈທາງຜູ້ໃຫຍ່ໃຈບຸນທີ່ຊັບພອດທາງບ່າວຕູນ ແລ້ວກໍທີມງານຕະຫຼອດມາເນາະ. ໂອເຄ ກະຂໍກ່າວຄຳວ່າສະບາຍດີເດີ ບາຍບາຍ ເຈີກັນໃນຄລິບຕໍ່ໄປ ເຮືອນນ້ອງເດີມ ພີ່ນ້ອງເອີຍ ໄປ.